ສະບາຍດີຍາມເຊົ້າທີ່ຫຼວງພະບາງນະພີ່ນ້ອງ ມື້ເລີ່ມຕົ້ນບຸນກຸດສົງການ ວັນທີ 14 ເດືອນ 4 ປີ 2025 ເວລາ 7 ໂມງປາຍໆ ເກືອບ 8 ໂມງນະພີ່ນ້ອງ. ຝົນຄັກ ຫຼວງພະບາງປີນີ້ນະ ຝົນຄັກ. ຕະຫຼາດໂຕນີ້ນີ້ ຕອນທ່າເຮືອເມນີ້ກະຄົນຂາຍກະບໍ່ຫຼາຍເນາະ ເນື່ອງຈາກມື້ນີ້ເປັນມື້ໂລະລາດພີ່ນ້ອງ. ດຽວຂ້າມພາໄປເບິ່ງເນາະ ໂລະລາດເປັນຈັ່ງໃດ. ໂລະລາດຫຼວງພະບາງແຫ່ງດຽວໃນລາວເນາະ ທີ່ໃຊ້ຄຳວ່າໂລະລາດ. ຝົນແທ້ຝົນວ່າພີ່ນ້ອງ. ກາງຄັນຮົ່ມເລາະເນາະ ໃຈເອົາໄດ໋ ນັກທ່ອງທ່ຽວກັບຄົນເລາະນີ້ກໍໄດ້ ໃຈເອົາເປັນພິເສດເນາະ. ນີ້ບ່ອນແລກປ່ຽນເງິນນະພີ່ນ້ອງ ແລກປ່ຽນເງິນ ເຊົ່າລົດຢູ່ບ່ອນນີ້ເນາະ. ໂລະລາດປີນີ້ອາດຈະບໍ່ຄືແຕ່ລະປີເນາະ ແຕ່ລະປີຊິອາກາດຮ້ອນເນາະ ຊິອາກາດຮ້ອນ. ເຂດບ້ານປ່າຂາມເນາະ ບ້ານນີ້ ບ້ານປ່າຂາມ ນະຄອນຫຼວງພະບາງ. ຂອບໃຈພໍ່ແມ່ພີ່ນ້ອງເດີ ອາວອາປ້າລຸງເດີ ທີ່ເສຍສະຫຼະເວລາມີຄ່າເຂົ້າມາຮັບຊົມເນາະ ແລະ ຂອບໃຈພີ່ນ້ອງຄົນລາວຢູ່ທັງພາຍໃນຕ່າງປະເທດເນາະ ທີ່ຊ່ວຍຄ່ານ້ຳມັນໃນການເດີນທາງຂອງບ່າວຄຳເນາະ. ຂໍໃຫ້ທຸກຄົນລ່ຳລວຍແຂງແຮງ ສຳເລັດໃນໜ້າທີ່ທຸກຢ່າງເດີພີ່ນ້ອງ. ກຳໄຊນີ້ແມ່ນລາດແລງພີ່ນ້ອງ ລາດແລງ ເຂົາເຈົ້າວ່າຕະຫຼາດແລງວ່າຊັ້ນຊະເນາະ ເພິ່ນຂຽນວ່າສວນລາດແລງວ່າຊັ້ນເດ້. ນ້ອຍກາງຄັນຮົ່ມພີ່ນ້ອງ. ໄປໃດກັນເນຍ ໄປໃດກັນ ໄປໃດ? ເຈ້ຍນ້ອງເນາະ ເຈ້ຍນ້ອງ. ຫຼວງພະບາງນີ້ຄົນມົ້ງກໍຫຼາຍນະພີ່ນ້ອງ. ແນ່ນອນວ່າມີຄົນມົ້ງແດ່ ຄົນລາວລຸ່ມແດ່ ຄົນກະມຸແດ່ເນາະ. ຫຼວງພະບາງກໍເປັນເມືອງໜຶ່ງທີ່ວ່າມີຄົນຢູ່ອາໄສຫຼາຍຊົນຊາດຊົນເຜົ່າເດ້ເນາະ. ນີ້ ຕູ້ນີ້ກໍຂາຍເຄື່ອງແຕ່ເຊົ້າເນາະ. ເລີ່ມແຕ່ພີ້ໄປພີ່ນ້ອງເນາະ ສວນ ແມ່ນຫຍັງ ບ່ອນໂລະລາດວ່າຊັ້ນຊະເນາະ. ເລີ່ມແຕ່ພີ້ໄປເດ້ ມີໂຮງແຮມອິນດິໂກ້ເຮົາສ໌ນະພີ່ນ້ອງ ອິນດິໂກ້ເຮົາສ໌. ໂອ້ ໂລະລາດປີນີ້ ອັນນີ້ແມ່ນໂຊນອາຫານແລງເດີພີ່ນ້ອງເດີ. ຍາວຢຽດເລີຍເນາະ. ປະມານ 5 ໂມງແລງນີ້ເລີ່ມມີຂາຍ ເລີ່ມມີຂາຍອາຫານແລງໃນໂຊນນີ້ ຖືວ່າມີຄົບທຸກລົດແຫຼະ ອາຫານໂຊນນີ້ນະ. ໂລະລາດ ຂະໜົມຄົກເນາະ ດອກຄູນ ເບັ່ງບານສະພັດ ພີ່ນ້ອງເອີຍ. ຂາຍເກີບພ້ອມ. ຂາຍກະເປົາເນາະ ທຸກຢ່າງແມ່ນເຄື່ອງ ຊິວ່າຈັ່ງໃດ ເພິ່ນວ່າໂລະລາດນີ້ນະເນາະ ແມ່ນການເອົາເຄື່ອງຂອງຢູ່ທາງເຂດນອກເຂດໃນ ລວມເບິດແຂວງຫຼວງພະບາງນີ້ເນາະ ມາຂາຍ ວ່າຊັ້ນເດ້. ບາງເທື່ອກະຄົນເຂດນອກກະໄດ້ຕົວນັ້ນຕົວນີ້ມາກະເອົາມາຂາຍເນາະ ໄດ້ຮັງເຜິ້ງ ຮັງຕໍ່ ຊີ້ວ່າເນາະ ຫຼືວ່າໄດ້ປູປານາໜຽວກະເອົາມາຂາຍ. ເປັນມື້ຈ່າຍຕະຫຼາດຂອງຄົນຫຼວງພະບາງ ວ່າຊັ້ນຊະເນາະ ມື້ຈ່າຍຕະຫຼາດໃຫຍ່ຂອງຄົນຫຼວງພະບາງເນາະ. ເປັນກ່ອງຄືວ່າມົວ ນີ້. ຂາຍຂະໜົມນະພີ່ນ້ອງເນາະ. ຍ່າງເລາະກັນເດີ. ມີກະທົງພີ່ນ້ອງເນາະ. ຝົນຕົກເນາະ. ເອົາຖາມແດ່ ແຕ່ລະປີຕົກບໍ່ຝົນ? ຕົກປີນີ້. ເອີຍເນາະ ຝົນປີນີ້ໜັກໜ່ວງເລີຍເນາະ. ຍ່າງເລາະກັນເດີ. ໂອ້ຍ ເມື່ອຍຫິວພີ່ນ້ອງ. ໂອ້ ຜູ້ສາວຂາຍຂັນຂາຍໂອເນາະ. ຜົມໜ້າມາລຽງງາມທຸກເສັ້ນ. ບັກປູບັກຜາງພີ່ນ້ອງ. ຮັງເຜິ້ງກໍມີ ນົກກະທາກໍມີເນາະ. ຂີ້ເຜິ້ງກໍມີອີກ. ຄົບເນາະ ຄົບທຸກຢ່າງ. ນີ້ ໝາກມ່ວງຂຽວສະເຫວີຍກໍມີເນາະ. ນົກເນິກ. ໂອ້ ແມ່ນຫຍັງອັນນີ້? ຂົ້ວເຂົ້າປຸ້ນ ຂົ້ວໝີ່ ໝູແໜມ ຂົ້ວໝີ່ເຫຼືອງ ມັນຄົບນະພີ່ນ້ອງ. ໂອ້ ຄົນກໍບໍ່ໄດ້ໜ້ອຍເດ້ພີ່ນ້ອງເອີຍເນາະ. ຝົນກໍຝົນເດ້ ບໍ່ໄດ້ຢ້ານຈັກໜ້ອຍເດ້ນີ້ເພິ່ນວ່ານີ້. ເຕັມເນາະ. ນັກທ່ອງທ່ຽວກໍມີ ຄົນ ຂະໜົມຄົກກໍມີ. ລະວັງເລນຊັອດເດີ. ໂອ້ ຂອບຄຸນພີ່ນ້ອງ. ໂອ້ ຂອບຄຸນເຄື່ອງໃນເນາະ. ດຽວບ່າວຄຳແກ້ບັນຫາເລນກ້ອງນີ້ກ່ອນ ຄືວ່າມືດຕຶດໆແທ້. ເອົາ ເມື່ອກີ້ຄືມີຫຍັງວະ? ຄືອ່ອນອາຍນ້ຳເນາະ ວ່າຊັ້ນຊະເນາະ. ນີ້ ມີຂາຍເຂົ້າຫຼາມພີ່ນ້ອງ ຂາຍເຂົ້າຫຼາມ ຂາຍເບສເທເລຄອມ ປີ້ງເຂົ້າ. ມີເມີຍມີ ຜົງກັນນ້ຳກໍມີເນາະ. ຮ້ານດອງກຸ້ງດອງປາແຊລມອນນີ້ກໍມີ ຄົນມັກດອງວ່າຊັ້ນເດ. ໂອ້ ໄຂ່ນົກກະທາທອດພີ່ນ້ອງເນາະ ຈືນໄຂ່ນົກກະທາ. ຂາຍຈັ່ງໃດ? ເອົາໄມ້ໜຶ່ງມາໃຫ້ແດ່ ເອົາໄມ້ດຽວກໍໄດ້ ມີຫຼາຍຢ່າງຢູ່. ລໍຖ່າຍຄລິບອ້ອມນີ້ກໍຊິໄດ້ຫຼາຍຖົງຢູ່ດອກນີ້. ອ່ະ ດຽວຈ່າຍເງິນເພິ່ນກ່ອນພີ່ນ້ອງ. ໄຂ່ນົກກະທາລິມິເຕັດເນາະ. ເອົາ ໃຜໂທມາບັດນີ້? ແຕ່ລະປີຝົນກໍຕົກຫວາເຈົ້າ? ມີແຕ່ປີນີ້ແມ່ນບໍ່? ບໍ່ໃສ່ກໍໄດ້ ເຈົ້າກິນເລີຍ ບໍ່ໃສ່ກໍໄດ້ ອອກໂລດ. ປະກ່ອນກໍໄດ້ ດຽວເອົາທອນເງິນກ່ອນກໍໄດ້. ໄຂ່ນົກກະທາປີ້ງເລີຍພີ່ນ້ອງ. ໃຈເດີ. ບໍ່ ບໍ່ເປັນຫຍັງ. ຂອບໃຈ. ໄດ້ລະນົກກະທາພີ່ນ້ອງເອີຍ ຫ້າໜ່ວຍ. ຄັກເລີຍພີ່ນ້ອງ ຄັນຮົ່ມເນາະ. ຄັນຮົ່ມ ຊີ້ນເນາະ. ກະໂປະບັກພ້າວ. ກະໂປະບັກພ້າວ ກະລາບັກພ້າວນະພີ່ນ້ອງ. ນີ້ແຫຼະເພິ່ນວ່າແມ່ນຫຍັງ ອັດສະຈັນໃຈໂອ້ ໂອທອງສ້າງມາແຕກເນາະ. ບັດກະໂປະບັກພ້າວສ້າງມາໝັ້ນກວ່າໂອທອງ ເພິ່ນວ່າ. ເພິ່ນປຽບທຽບຄຳອັນນັ້ນນະພີ່ນ້ອງ ວ່າຄອບຄົວໃຫຍ່ພັດມາແຕກມາແຍກຊີ້ນະ. ບັດຄອບຄົວນ້ອຍພັດຮັກກັນ ເພິ່ນປຽບທຽບພັງເພີຍ. ວ່າຄັກບໍ່ໄດ້ເນາະ. ໄປກັນຕໍ່. ໂອ້ ມີຜັກຕິ່ວອີກ. ຜັກຕິ່ວ ໝາກມີ້ນະພີ່ນ້ອງ ດອກຈຳປາ ດອກອິນທະວາ ຄົບ. ນີ້ ໝາກອີ່ຫຍັງ ໝາກສີດາໃຈແດງເນາະ. ອັນນີ້ໂຈມາເບເກີຣີ ຮ້ານກາເຟໂຈມາພີ່ນ້ອງເອີຍ ຮ້ານກາເຟໂຈມາ. ໂລະລາດໃນຕຳນານ. ຄັນວ່າຊ່ວງແດດຮ້ອນນີ້ ໂອ້ ຄົນມາຫຼາຍພີ່ນ້ອງເນາະ ມາໂລະລາດແລ້ວກໍໄປເລາະຫຼິ້ນນ້ຳຫຼິ້ນໃນ ຫົດສົງພະພຸດທະຮູບອີ່ຫຍັງຕ່າງໆແຫຼະເນາະ. ນີ້ ເຂົ້າເມົາ ຂະໜົມ ເຂົ້າຕົ້ມນີ້ກໍມີພີ່ນ້ອງ. ຂະໜົມຫົວງອກຫົວດຳເນາະ. ໂຕກະຮອກໂຕໜູມັນກໍມີ ອຽນນີ້ກໍມີ. ໂອ້ ອຽນ ສຸດຍອດເລີຍ. ນີ້ໝູແໜມເນາະ. ໝູແໜມ ຈືນໄກ່ ຈືນໄສ້ອົ່ວ ໄຂ່ແຜ່ນ. ເອົາ ສົ່ງຮູບໃຫ້ແສງແກ້ວ. ເຂົ້າປຽກເຕົາຟືນ ແລ້ວກໍເຕັມແຕ່ເຊົ້າອັນນີ້ພີ່ນ້ອງ. ບໍ່ມີຮອດບ່ອນຊິນັ່ງເນາະ. ດຽວມື້ໜ້າບ່າວຄຳພາມາຕັ້ງກ້ອງເນາະ. ເຂົ້າປຽກເຕົາຟືນ. ເຂົ້າປຽກຫົວຊຽງຫຼວງພະບາງວ່າຊັ້ນເດ້. ລາຍການເຄື່ອນໄຫວງານບຸນປີໃໝ່ລາວປະຈຳປີພຸດທະສັກກະລາດ 2568 ຂະໜົມບ້າບິນ ໃຫຍ່ສຸດໃນໂລກ. 3 ເມສາ 2025 ທີ່ນະຄອນຫຼວງພະບາງ ມໍລະດົກໂລກ. ຂໍເຊີນຊວນບັນດາແຂກນັກທ່ອງທ່ຽວລາວຊາວລາວເຂົ້າຮ່ວມງານບຸນດັ່ງກ່າວນີ້. ເປັດອົບ ເປັດຕຸນນີ້ພີ່ນ້ອງ ຄົບທຸກຢ່າງ. ໂອ້ ຜູ້ສາວອີກ ຄືວ່າງາມແທ້ເນາະຜູ້ນີ້. ປິ່ນກ້ອງໃສ່ໜ້ອຍໜຶ່ງດູ. ຂາຍນ້ຳປັ່ນ ຂາຍດີ. ເອົາຍ່າງເລາະກ່ອນ ມາຊື້ຊອຍເລີຍພີ່ນ້ອງ. ເຂີນຜູ້ສາວງາມເນາະ. ເປັດອົບໄກ່ອົບອັນນີ້ນະ. ໂອ້ 150,000 ຂາຍຫົກແລ້ວຕ້ອງຊື້ສອງໂຕ. ໂຕ 150,000 ເດ້ພີ່ນ້ອງ ເປັດ ມີເຄື່ອງນອກເຄື່ອງໃນຈົບເຈືອເລີຍເນາະ ຄັກ. ໂອ້ ຖືວ່າຜູ້ຊື້ກໍບໍ່ໄດ້ລົດລະຄວາມພະຍາຍາມເດ້ພີ່ນ້ອງເອີຍເນາະ. ເວົ້າແຕ່ຜູ້ຂາຍເດ້ ຜູ້ຊື້ນີ້ກໍເລາະພໍເພິ່ນເດ້ນີ້. ຮ້ານຂາຍຢາ. ໂອເຄເລີຍພີ່ນ້ອງ. ສະປາເກັດຕີ 25,000 ໝູແໜມ. Für mich auch schon besser noch ein mehr. Aber nicht größer. ໝູແໜມກໍມີ ຂົ້ວເຂົ້າປຸ້ນເນາະ ເຂົ້າແລງຟືນນີ້ກໍມີເດ້. ປາເຕໂຊກໍມີເນາະ. ຫຼາຍຢ່າງພີ່ນ້ອງ ແນວຊື້ແນວຂາຍນີ້ຈັດເຕັມເລີຍເນາະ. ຝົນບໍ່ຕົກນີ້ແຮງຊິຄັກ. ອັນນີ້ຖືວ່າເປັນຊ່ວງເຊົ້າທີ່ຝົນຕົກເນາະ ອາກາດກໍເລີຍເຢັນໆແດ່ໜ້ອຍໜຶ່ງ ປຽກໆແດ່ໜ້ອຍໜຶ່ງ. ຍ່າງເລາະກ່ອນອ້າຍ ເດີ. ກີ້ນີ້ອ້າຍເນາະ ອ້າຍເພິ່ນຖ່າຍຄລິບນຳກັນນີ້ແຫຼະ ແຕ່ເພິ່ນຖ່າຍແລ້ວເນາະ ບ່າວຄຳຍັງບໍ່ໄດ້ຖ່າຍເທື່ອ. ເລາະຖ່າຍຄລິບກ່ອນ. ໂອ້ ຜູ້ສາວຂາຍໂອຂາຍຂັດນະພີ່ນ້ອງ. ນີ້ກໍມືກ້ອງຈາກໃສບຸນີ້ ຈາກໂທລະພາບແຂວງຫຼວງພະບາງບໍ່ເນາະ. ນີ້ແມ່ນຮ້ານຂາຍງົວປິ່ນພີ່ນ້ອງ ຕອນແລງນີ້ມີງົວປິ່ນຂາຍຢູ່ນີ້ເນາະ. ໂອ້ ຜູ້ສາວຂາຍສາລີອົບເນີຍ. ງົວປິ່ນຢູ່ບ່ອນນີ້ເດີພີ່ນ້ອງເດີ. ຈັບກ້ອງຈັບໄປຈັບມາກໍມືຊາໄດ້ເນາະ ບ່າວຄຳກໍໄດ້. ເບິ່ງດູຊິຮອດໃສ ໂລະລາດຫຼວງພະບາງ ຄວາມຍາວຊິຫຼາຍປານໃດເນາະ. ອັນນີ້ຊຸມຖ່າຍຮູບພີ່ນ້ອງ ຊຸມຖ່າຍຮູບ ສະບາຍດີປີໃໝ່ລາວ ຢູ່ນ້ຳພຸນີ້ເນາະ ເປັນຊຸມເລີຍ ຊຸມຫຼາຍຊຸມເລີຍແຫຼະ ຢູ່ບ່ອນນີ້. ໂອ້ ຂາຍເສື້ອຜ້າເນາະ ແລ້ວກໍອາຫານພື້ນບ້ານ ໝາກໄມ້ໝາກຕອກ. ຄັນຊິວ່າແລ້ວເປັນຕະຫຼາດນັດແຂວງຫຼວງພະບາງເລີຍວ່າຊັ້ນຊະເນາະ ເປັນຕະຫຼາດນັດເລີຍກໍວ່າໄດ້. ມີໝູແໜມ ມີສັງຂະຫຍານີ້ກໍມີເດ້ເນາະ ໝູແໜມ ຂະໜົມຫວານ ເຄື່ອງຫວານເນາະ ພັນຫອມຊີ້ເນາະ ພັນຫອມນີ້ກໍມີ ພັນຫອມໃສ່ສາມຊັ້ນ ຄັກເນາະ ຈ້ຳແຈ່ວຄັກໆ. ໂອ້ ແອດໄວ້ຫຼວງພະບາງ ໄປຍ່າງເລາະນຳກັນຕໍ່. ແອດໄວ້ຫຼວງພະບາງ ມີກິດຈະກຳ. ວັນສາກົນຕ້ານເອດ ບ່ອນຖິ້ມຂີ້ເຫຍື້ອ. ໂອ້ຍ ໂຊກແລ້ວເດີເນາະ ຫິ້ວມາອ້ອມງານ ຫາກະບໍ່ໄດ້ຖິ້ມຂີ້ເຫຍື້ອນີ້. ອ້າວ ບໍ່ເຂົ້າຊ້ຳ. ຂາຍຕິບເຂົ້ານະພີ່ນ້ອງ. ບູດອົງການກາແດງເນາະ ລາວເຣດຄຣອສ ບູດກິດຈະກຳໃຫຍ່ຢູ່ທາງກາງນ້ຳພຸນີ້ເນາະ. ໂອເຄເດ້ພີ່ນ້ອງ ບໍ່ໄດ້ເອິກກະເລິກ ຄືບຸນຫຼາຍບ່ອນເນາະ. ຮູ້ສຶກວ່າອັນນີ້ເປັນບຸນທີ່ລຽບງ່າຍດີເນາະ ບໍ່ເອິກກະເລິກ ສະບາຍ. ຜູ້ໃດຢາກຊ່ວຍເຫຼືອເພິ່ນກໍຕິດຕາມໄດ້ພີ່ນ້ອງເນາະເດ້. ກ່ຽວກັບເລື່ອງຂອງສະມາຄົມຄົນພິການຕາເນາະ ໃນປະເທດລາວເຮົາ. ເອົາ ນີ້ເດີພີ່ນ້ອງ ຜູ້ໃດຢາກຊ່ວຍເຫຼືອເນາະ ເພີ່ມແສງສະຫວ່າງໃນຈິດໃຈໃຫ້ພວກເພິ່ນເນາະ. ອອກຄຳກໍໝັ່ນຊ່ອຍເພິ່ນຢູ່ເດ້ ເຫັນເພິ່ນຢູ່ໃນຕະຫຼາດຕະຫຼີຕ່າງໆ ເພິ່ນໄປຮ້ອງເພງຮ້ອງຫຍັງຫັ້ນເນາະ. ບາງເທື່ອກໍພິການມາແຕ່ກຳເນີດເນາະ ບາງເທື່ອກໍພິການຍ້ອນອຸບັດຕິເຫດ ກໍແລ້ວແຕ່ກໍລະນີນະພີ່ນ້ອງ. ເອົາ ຂາຍປືນສີດນ້ຳ ບໍ່ຖ້າຫົດກະປຽກແລ້ວຕອນນີ້ ບ່າວຄຳນະ. ອໍ ສຸດຍອດພີ່ນ້ອງ. ບໍ່ເຫັນແຕ່ດ້ວງເຜົາຂາຍເນາະ ຄັນມີດ້ວງເຜົານີ້ຄັກເນາະ ເອົາໄປຈືນໄປຂົ້ວກິນແຊບ ດ້ວງເຜົາ. ບ່າວຄຳມັກກິນດ້ວງເຜົາເດ້ເນາະ ເຫັນໂຕຈັ່ງຊີ້ນະ ອຸລຸຍໆຄືກັນເນາະ. ໂອ້ ຍາວເຕີບ ຍ່າງກໍເມື່ອຍໜຶ່ງແລ້ວເນາະ ລາວຖ່າຍຄລິບນີ້ກໍໄດ້. ນີ້ ໂຊນນີ້ຈະເປັນເສື້ອຜ້າ ຊິວ່າໂຊນນີ້ກໍບໍ່ແມ່ນເນາະ ເພາະວ່າມັນຂາຍສະຫຼັບໆກັນໄປນະພີ່ນ້ອງ. ບໍ່ໄດ້ ແຊບໆເຈົ້າ. ດຽວຖືກ້ອງບໍ່ທ່ຽງນະພີ່ນ້ອງ ລຳພັງອັນຈັບກ້ອງບໍ່ໄດ້ກິນເຫຼົ້າກິນເບຍນີ້ກໍຍັງຍ່າງບໍ່ທ່ຽງແລ້ວນີ້ ຍັງກິນຕື່ມ ຈັກຊິເປັນຈັ່ງໃດບຸ ຄິດພາບບໍ່ອອກເນາະ ຍັງໄດ້ເຫຼືອໄປ. ນີ້ຂາຍຄ່ຳນີ້ປະເຈີດປະເຈີເດ້ພີ່ນ້ອງເອີຍ ເຫັນບໍ່? ຜູ້ໃດມັກເສັ້ນ 5 ບາດ 10 ບາດນີ້ມາແລ້ວເນາະ ແທກເອົາ. ໂອ້ ມີໝູປິ່ນອີກພີ່ນ້ອງເອີຍ ເປັນຕາແຊບແທ້. ໝູປິ່ນໃນຕຳນານເດ້ເນາະ. ໝູປິ່ນໃໝ່ໆ ພີ່ນ້ອງເອີຍ. ໂລເທົ່າໃດ? ໂລເທົ່າໃດແຕ໋ວ? 350,000. ໂລ 350,000 ນະພີ່ນ້ອງ ລາຄາດຽວທົ່ວປະເທດເນາະ ວຽງຈັນກໍ 350,000. ໂອ້ ໃໝ່ໆ ຜູ້ໃດຢາກມາກິນລະມາໄດ້ເດີພີ່ນ້ອງເດີເນາະ ຢູ່ໃກ້ນ້ຳພຸນີ້ແຫຼະ ໜ້າຫ້ອງວ່າການເນາະ. ສັບກັນປົກໆຢູ່ເນາະ ໝູປິ່ນ ສົ້ມຜັກ ຄົບ. ເບິ່ງຊິຮອດໃສ ຮອດໃສຮອດກັນເນາະ ບ່າວຄຳນະ ຍ່າງໃຫ້ພຸງລົດໜ້ອຍໜຶ່ງ ເອັກເຊີໄຊເນາະ. ຈັບດີໆ ວິ່ງໄປຕາມທາງເລີຍ ຕຳເລີຍ ຈັບດີໆ ແມ່ນອັນນັ້ນ. ໂອ້ ເສື້ອຜ້າລ້ວນໆ ພີ່ນ້ອງ ຈຸດນີ້ ຮູ້ສຶກວ່າເຂດນີ້ຂອງກິນຈະບໍ່ຫຼາຍເນາະ ມີຊ້ອນໆກັນໜ້ອຍໜຶ່ງ ແຕ່ວ່າຫຼັກໆນີ້ແມ່ນເສື້ອຜ້າ. ເຫິງແລ້ວເນາະ ບ່າວຄຳບໍ່ໄດ້ມາແບບນີ້ນະ ເຫິງເຕີບລະ ຢາກວ່າ 4-5 ປີແລ້ວບໍ່ເນາະ. ແຕ່ມາແຕ່ລະປີນີ້ບໍ່ມີເຕັນພີ່ນ້ອງ ເພິ່ນປູຜ້າແລ້ວຂາຍໂລດເດ້. ແຕ່ປີນີ້ເພິ່ນມີເຕັນເນາະ ເນື່ອງຈາກຝົນຕົກ ເລີຍຊິແປກຕາແດ່ໜ້ອຍໜຶ່ງເນາະ ໂລະລາດຫຼວງພະບາງປີນີ້. ນີ້ຂາຍວາເຟີເນາະ ຂະໜົມຮັງເຜິ້ງ. ຂະໜົມບ້າບິນ. ໂອ້ ຫຼາຍຂະໜົມໂພດຢູ່ນີ້ 20 ພັນ 30 ພັນ 40 ພັນນະພີ່ນ້ອງ. ຫຼາຍລາຄາໃຫ້ເລືອກເນາະ. ໝາກຍົມນີ້ກໍເຕັມຄັກ. ລອຍປາແດກປາເດື່ອຈັກບາດໜຶ່ງເດີເນາະ. ປີ້ງລູກຊີ້ນນີ້ກໍມີ. ຖ່າຍຜູ້ສາວນີ້. ຂາມາຈັ່ງຊິຊອກບ່ອນນັ່ງກິນນະພີ່ນ້ອງ. ຂາໄປນີ້ຖ່າຍກ່ອນ ດຽວກິນແລ້ວມັນຊິຂີ້ຄ້ານເນາະ ອີ່ມແລ້ວນະ. ຕ້ອງໄດ້ຫັກດິບເຈົ້າຂອງກ່ອນເນາະ. ນີ້ຂາຍເຝີ ຂາຍເຂົ້າປຽກ ຂາຍເຂົ້າຈີ່ປາເຕ້. ມັນຍ່າງແຮງ ບ່າວຄຳກໍໄດ້ ບໍ່ຍ່າງກໍບໍ່ໄດ້ຄລິບເນາະ. ກົດໄລໃຫ້ເດີພີ່ນ້ອງເດີເນາະ. ເຫັນອົກເຫັນໃຈກັນໄດ້ເດີເນາະ. ຕັ້ງໜ້າຕັ້ງຕາມາຖ່າຍເບິ່ງເດ້ນີ້ ວ່າເປັນຈັ່ງໃດ ໂລະລາດຫຼວງພະບາງນີ້. ເພາະບາງຄົນກໍໄດ້ຍິນແຕ່ຊື່ບໍ່ຮູ້ຊີ້ເນາະ. ເລາະເບິ່ງ ເທັງໆເລີຍພີ່ນ້ອງ. ຄັນເປັນຈັ່ງຊີ້ນະ ແຕ່ວ່າຄົນກໍ ແຕ່ວ່າຝົນກໍເບົາໆແລ້ວເດ້ພີ່ນ້ອງ. ບໍ່ຮູ້ວ່າຄົນຊິອອກມາເລາະຕື່ມບໍ່ ຫຼືວ່າຈັ່ງໃດນະ. ຄ່ຳແລ້ວເນາະ ໝາກຈັກຕົ້ນຢູ່ນີ້ ຄົບ ເລືອກເອົາເລີຍ. ປິ່ນປັກຜົມ ແຫວນກາ ແຫວນກ້ຽງ ຄົບ. ນີ້ ຕຳບັກຫຸ່ງບັກຫອຍກໍມີນີ້ນະ. ໝາກຄໍຈອມບໍ່ຈອມກໍມີຢູ່ນີ້ພີ່ນ້ອງ ຄົບນີ້. ບັກພູບັກພາງເນາະ ນົກນີ້ກໍເຕັມຢູ່ນີ້. ໂອ້ ຄືວ່າຫ້າວແທ້ຫ້າວວ່າເນາະ ອັນນີ້ເນາະ ສະໄລເດີເພິ່ນວ່າ. ໂອ້ ໄກເຕີບພີ່ນ້ອງເນາະ ຕັ້ງແຕ່ສີ່ແຍກຕະຫຼາດມືດເນາະ ມາຮອດພີ້ຍັງມີຮ້ານຢູ່ ຫຼາຍ ໄກເຕີບເດ້ເນາະ ຍາວເຕີບ ຮອດເດີ່ນທາດຫຼວງພີ້. ຮະ ບໍ່ມີຫຍັງເດ້ພີ່ນ້ອງ ເຮັດກໍໄດ້ເດ້ເນາະ ຂາຍຂອງຢູ່ຂອງກິນທົ່ວໄປເນາະ. ຂາຍຊາລາເປົາ ຂາຍຈືນລູກຊີ້ນ ປີ້ງໄກ່ ສຸດຢູ່ບ່ອນປ້ຳນ້ຳມັນເກົ່າຫັ້ນແຫຼະເນາະ ສຸດຢູ່ຫັ້ນ. ຂາຍເຂົ້າຫຼາມໂຕນີ້ຈົນຢາກນອນເນາະ ລູກຄ້າຫຼາຍໂພດ. ຊາລາເປົາ ບັກສົ້ມ ກາເຟບູຮານເດີພີ່ນ້ອງ ເຕັມຢູ່ນີ້. ລໍບັກສົ້ມ ລໍກະລິງເນາະ ຈືນຊີ້ນຈືນປາກໍມີ. ເອົາ ມາຕໍ່ນຳກັນເລີຍພີ່ນ້ອງ ໃສ່ໄມ້ຈັບໂທລະສັບແລ້ວ ບັດນີ້ຮູ້ສຶກວ່າແຂນຊິບໍ່ຊາປານໃດລະ. ກີ້ນີ້ລະ ໂອ້ ພີ່ນ້ອງເອີຍ ປວດແຂນສະຫຼົບສະທ້ານເນາະ. ປີ້ງປາ ປີ້ງໄສ້ໝູ ເຄື່ອງໃນ ໄກ່ອົບ ໄກ່ຕຸນ ພີ່ນ້ອງ ຄົບຢູ່ນີ້. ນີ້ ຝົນແຕ່ວານນີ້ພີ່ນ້ອງເນາະ ແຫ່ຊ້າງແລ້ວປັບ ຝົນຮ່ຳລົງລຽບຮ້ອຍເນາະ ໝູນອາຍະ. ເງິນໝັ້ນນະພີ່ນ້ອງເນາະ. ຄົບທຸກແບບເນາະ ລອຍລາຍ. ນີ້ 60 ພັນພີ່ນ້ອງ. ເອົາລະແມ່ເນາະ. ໃສ່ເອໃສ່ຍ່ອງນະພີ່ນ້ອງ. ບໍ່ລອກບໍ່ດຳຈຳນຳບໍ່ໄດ້ເພິ່ນວ່າ. ເມື່ອກີ້ກໍມີເງິນສ້ຽນເນາະ ເງິນສ້ຽນ ເງິນໝັນ ເງິນບັກຄໍ້ ເງິນຮາງຊີ້ຫວາເນາະ ມີຫຼາຍເງິນໂພດ ໃຫ້ເລືອກຊື້ເນາະ. ແຕ່ວ່າຊິແທ້ຊິປອມນີ້ກໍມາເບິ່ງເອົາພີ່ນ້ອງ ນ້ຳໜັກມັນຊິມີບອກເນາະ ວ່າຄຳແທ້ບາດໜຶ່ງຕ້ອງເປັນປະມານນີ້ ຫຼືວ່າເງິນຮາງຂະໜາດສ່ຳນີ້ ນ້ຳໜັກຕ້ອງປະມານນີ້ເນາະ. ເພິ່ນຈະມີການຊັ່ງ ຈະມີການປຽບທຽບເນາະ. ຄົວເຂົ້າປຸ້ນ ໝູປິ່ນ ຂາຍດີພີ່ນ້ອງເອີຍ. ໝູປິ່ນ ອົ່ວເລືອດ ຄົບທຸກຢ່າງ. ໂລ 350,000 ເດີພີ່ນ້ອງ. ລາຄາດຽວທົ່ວປະເທດ. ຂອງກິນຂອງຢາກ ຫຼາຍອັນຫຼາຍແນວ. ໂອ້ ແບກລູກຕາກຝົນເລາະ ຍິ້ມອີກ. ມີກະທົງເນາະ ກະທົງ ມີທຸງສັດພີ່ນ້ອງ ພວກເຂົ້າປຸ້ນ ຂະໜົມ ເຂົ້າຕົ້ມ ຄົບເນາະ. ນີ້ຂັນນີ້ກໍມີ ຂັນສານຈັກຫວາຍພີ່ນ້ອງ. ຝຣັ່ງມາຂາຍເຄື່ອງບໍ່ນີ້? ໂຢເກີດ ຊານົມ ຊາໄທ ຊາໝາກນາວ ຄົບທຸກຢ່າງເນາະ ເລື່ອງຄວາມລະອຽດ. ເລື່ອງຄວາມລະອຽດນີ້ຂໍໃຫ້ບອກເນາະ ຖ່າຍບໍ່ມີຕັດເລີຍ ບ່າວຄຳນະ ຊ່ອງບ່າວຄຳນີ້. ນີ້ຂາຍເຄບ ເອົາ ເບິ່ງພາບໄປກ່ອນພີ່ນ້ອງເອີຍ. ຍັງບໍ່ທັນມີແນວເວົ້າເທື່ອເນາະ ເວົ້າຫຼາຍລະຄໍແຫ້ງ. ດຽວໄປຊອກນັ່ງກິນ ກາຟອກກາເຟກ່ອນເນາະ. ໂອ້ຍ ວ່າໄອປານນີ້. ກະທຽມດອງກໍມີນີ້. ສະອອນແຕ່ໝູປິ່ນພຸ້ນນີ້ພີ່ນ້ອງເນາະ. ໝູປິ່ນ ໝູປິ່ນ ໄກ່ປິ່ນນີ້ແຫຼະ ເປັນຕາແຊບດີເນາະ. ໂອ້ ນີ້ບ່ອນຕົ້ນຂາມພີ່ນ້ອງ. ທີ່ຈິງເພິ່ນຈະມີແມ່ຕູ້ໜຶ່ງຂາຍຂົ້ວເຂົ້າປຸ້ນ ຂົ້ວໝີ່ບ່ອນນີ້ເດ້ເນາະ ຄັນວ່າມື້ປົກກະຕິຫັ້ນນະ. ດຽວນີ້ບໍ່ຮູ້ເພິ່ນມີບໍ່. ຮ້ານຊານໂມບາຍ. ພິ່ນຈະນັ່ງຂາຍເຂົ້າປຸ້ນຢູ່ນີ້ແຫຼະພີ່ນ້ອງເນາະ ບ່ອນຕົ້ນຂາມນີ້ແຫຼະ ຕົ້ນຂາມໃຫຍ່ນີ້ແຫຼະ. ນີ້ ທີ່ແມ່ນຮ້ານລາວເລີຍເນາະ ຂາຍຢູ່ບ່ອນນີ້ ມາຊື້ຊ່ອຍເພິ່ນໄດ້ເລີຍພີ່ນ້ອງ ເພິ່ນຂາຍຕະຫຼອດເນາະ. ໜັງເຄັມໜັງຍຳກໍເຕັມຢູ່ນີ້. ອັນນີ້ບ່ອນຊື້ປີ້ລົດໄຟນະພີ່ນ້ອງ ຜູ້ໃດບໍ່ຢາກໄປສະຖານີແລ້ວມາຊື້ຢູ່ນີ້ເນາະ ບວກເພີ່ມປະມານ 10-20 ພັນຕໍ່ປີ້ບໍ ຈຸດນີ້ ຢູ່ບ່ອນຕົ້ນຂາມເລີຍເນາະ. ໂອ້ ເປັນໂຕກໍມີ ເປັນໂຕ 350,000 ເນາະ ຜ້າບ່ຽງ ຜ້າຫົ່ມ ຜ້າປົກ ສິງນ້ອຍສິງຄຳກໍເຕັມຢູ່ນີ້ເນາະ ຜູ້ເຍີະຢາເຍີະກໍໄດ້. ຝົນຕົກຊິບອກເລີຍວ່າໝຸ່ນອຸ້ຍປຸ້ຍເດ້ພີ່ນ້ອງ ສິງນ້ອຍສິງຄຳກໍໄດ້ ເພາະວ່າຊຸດນີ້ເຮັດຈາກສາຍປ່ານສາຍຫຍັງບໍ່ເນາະ ຝົນຕົກແລ້ວມັນອຸ້ມນ້ຳແລ້ວມັນໜັກເດ້ ບາດນີ້ເນາະ ຕ້ອງໄດ້ໃຊ້ແຮງເພີ່ມຂຶ້ນ. ເບິ່ງວ່າຝົນຊິເຊົາບໍ່ ຄັນຝົນເຊົາກໍເປັນຜົນດີຕໍ່ການທ່ອງທ່ຽວໃນຫຼວງພະບາງພີ່ນ້ອງ. ຫຼາຍຄົນກໍບໍ່ໄດ້ມາເນາະ ຍົກເລີກ ເພາະວ່າຝົນຕົກ ມາກໍຈັກຊິໄປຢູ່ໃສ ຫຼິ້ນໃສຊີ້ນະ. ບາງຄົນເພິ່ນກໍຈອງແລ້ວເພິ່ນກໍໄດ້ມາ ເນາະ ຢາກ ກໍແລ້ວແຕ່ ຕຸກໜຶ່ງ 50 ພັນກີບ ສອງຕຸກ 95 ພັນກີບ ຈາກລາຄາປົກກະຕິ 120,000 ເຮົາບໍ່ຂາຍເນາະ ເຮົາຂາຍພຽງແຕ່ 95 ພັນກີບເທົ່ານັ້ນ ແລະ ຍັງບໍ່ພໍ ຍັງໄດ້ລຸ້ນຈົກສະຫຼາກ ຫຼືວ່າລຸ້ນໂຊກກັນອີກດ້ວຍ ລຸ້ນຢູ່ນີ້ເລີຍເນາະ ລຸ້ນຢູ່ນີ້ ລຸ້ນຕອນນີ້ເລີຍເນາະ ວ່າຈະໄດ້ຫຍັງແດ່ ຈະໄດ້ສອງຕຸກ 95 ພັນກີບນີ້ແຫຼະ ໂຊກອີກເດີ. ຂະໜົມສຳລີເນາະ. ໂອ້ ໂລະລາດ ຊຸ່ມເຢັນອີ່ຫຼີປີນີ້. 35 ພັນກີບເທົ່ານັ້ນເນາະ ອ້າຍເອື້ອຍ ຜູ້ໃດທີ່ວ່າຢາກໄດ້ເນາະ ມາເອົານຳເຮົາໄດ້ເລີຍເນາະ ເຮົາໃຫ້ທັງໂຈກ ໃຫ້ທັງຂະໜົມກ້ອນເນາະ ໂຕນີ້ເຮົາແຈກໃຫ້ເລີຍ. ນີ້ຈະເປັນເຮືອນພັກບໍ່ນະພີ່ນ້ອງເນາະ ເປັນຄ່ອນຂ້າງລັກຊູຣີໜ້ອຍໜຶ່ງ ໂຮມສຸວັນນະພູມ ຫຼວງພະບາງ. ແລະ ສາມາດດຳລົງຊີວິດຢູ່ຮ່ວມກັນຢ່າງມີຄວາມສຸກ. ຈະຢູ່ຮ່ວມກັນກັບຄົນຕິດເຊື້ອ HIV ພະຍາດເອດແນວໃດ? ເຊື້ອ HIV ແລະ ພະຍາດເອດບໍ່ສາມາດຕິດຕໍ່ກັນໄດ້. ການຢູ່ເຮືອນດຽວກັນ, ກິນເຂົ້ານຳກັນ, ຈັບມືກັນ, ໃຊ້ຫ້ອງນ້ຳຮ່ວມກັນ, ເຮົາບໍ່ສາມາດຕິດເຊື້ອ HIV ໄດ້. ໂອເຄ ໂອເຄ ໜຶ່ງ ສອງ ສາມ ຍິງແຂ້ວເດີເພິ່ນວ່າ. ໂອເຄ ໂອ້ ຂາຍປາກັດພ້ອມບາດນີ້ເນາະ ໂຕ 50 ພັນ ປາອັງກິດນະພີ່ນ້ອງ ປາອັງກິດ ປາໝໍ້ ປາແດງ ປາຂຽວ ມີໂຊນຖ່າຍຮູບ. ບັກກ້ວຍໃຫຍ່ໃຫຍ່ມາພີ່ນ້ອງເອີຍ. ກ້ວຍແທ້ກ້ວຍວ່າເນາະແມ່ເນາະ. ໃຫຍ່ແທ້ໃຫຍ່ວ່າ. ປີເທົ່າໃດນີ້ນະ? ພຸ້ນ ຢູ່ວຽງນີ້ເປັນແສນເລີຍພີ່ນ້ອງ ຄັນວ່າໃຫຍ່ປານນີ້ນະ. ກະທົງເສຍເຄາະ ຂາຍບັກກ້ວຍ ຂາຍແໜມພີ່ນ້ອງ ຊື້ຊ່ອຍແມ່ໄດ້ເດີ ໃກ້ໆນີ້. ກ້ວຍນ້ຳພີ່ນ້ອງ ໃໝ່ໆ ງາມໆ ສຸກຄາຕົ້ນ ສະອອນ 40 ພັນ. ນີ້ແມ່ນນ້ຳພຸຫຼວງພະບາງເນາະ. ຈັ່ງໃດເນາະ ຂະໜົມ ຂະໜົມກະຕິດກັນເນາະ ຂະໜົມນີ້ເນາະ. ຕ້ອງຍ່າງເປັນຕົວຢູນະພີ່ນ້ອງ ຍ່າງເປັນຕົວໂອ ມັນຈຶ່ງຊິໄດ້ຄົບທຸກມຸມເນາະ. ຍ່າງເປັນຕົວໄອນີ້ມັນກໍຊິໄດ້ຢູ່ ແຕ່ວ່າມັນໄດ້ບໍ່ຄົບ ແລ້ວບາງເທື່ອຊິພາດໂອກາດບ່ອນໃດບ່ອນໜຶ່ງໄປຊີ້ນະ ເລີຍແລ່ນໃຫ້ມັນຄົບຮອບໄວ້ກ່ອນເນາະ. ນ້ຳລຳໄຍ 20 ພັນກີບ ປາກັດ ປາແຟນຊີ ປາເທວະດາ ຄົບ. ໂອ້ຍ ປ່ຽນກຳຈັບຄັນໂຮມ ຄັນໂຮມກ່ອນ. ຊິປາຄໍ່ກັ້ງເດີພີ່ນ້ອງ ປາຄໍ່ກັ້ງ. ປາຄໍ່ກັ້ງ ປາບູເນາະ ຊື້ໄປປ່ອຍສະເດາະເຄາະຕາມຄວາມເຊື່ອຂອງແຕ່ລະບຸກຄົນນະພີ່ນ້ອງ. ຫຍຸ້ງຍາກຈັກໜ້ອຍເດີພີ່ນ້ອງເດີ ຂາຍເຄື່ອງປີນີ້ນະ. ໂອ້ຍ ປວດແຂນ ເຈົ້າຂອງກໍໄດ້. ໂດນັດນີ້ກໍມີເນາະ ຖົງກັນນ້ຳ ໂດນັດ. ໄຂ່ປາຄຳກໍມີຢູ່ນີ້. ຂາຍປາຄຳ ຢູ່ທາງໜ້າວັດ ວັດຫົວຊຽງນະພີ່ນ້ອງ. ວັດຫົວຊຽງ ວັດຫໍຊຽງ ໃກ້ໆວັດໃໝ່ ຕິດກັນ. ປາໝຶກແຫ້ງກໍມີບາດນີ້. ມາແຕ່ໃສເນາະ ປາໝຶກແຫ້ງນີ້? ຂາມານີ້ບໍ່ຄ່ອຍມີຫຍັງເດ້ພີ່ນ້ອງ ມີຢູ່ ແຕ່ກໍບໍ່ຫຼາຍພໍປານໃດ. ແຕ່ວ່າຂາໄປນີ້ຮູ້ສຶກວ່າກຳນັ້ນຈະແໜ້ນກ່ອນເນາະ ເວົ້າເລື່ອງການຂາຍເຄື່ອງເດ້. ຂາຍນົກເນາະ ປ່ອຍສະເດາະເຄາະ. ເພິ່ນຂາຍ 35 ພັນເດ້ພີ່ນ້ອງ ນົກຄູ່ໜຶ່ງ. ຫູກໍໄດ້ຍິນດີຂະໜາດເດ້ ຫູນີ້ ຍ່າງກາຍໜ້ອຍໜຶ່ງກໍໄດ້ຍິນແລ້ວເດ້ນີ້. ຜູ້ໃດເວົ້າຂວັນໜ້ອຍໜຶ່ງບໍ່ໄດ້ເດ້ນີ້. ເຊັນເຊີດີນະພີ່ນ້ອງ ດັງຂຶ້ນອອດໆເລີຍເດ້ເນາະ. ອໍ ເຂົ້າປຽກ ເຂົ້າປຸ້ນ ປີ້ງຮັງເຜິ້ງຮັງຕໍ່ນະພີ່ນ້ອງ. ເລີ່ມປວດແຂນລະ ເປັນຈັ່ງໃດບໍ່ໄດ້ບອກຄຳນີ້ກໍໄດ້ ເປັນໂລກເກົາແລ້ວກໍບໍ່ຈັກເນາະ. ບ່ອນຂາຍເກີບເນາະ. ບໍ່ຄຳວ່າເກີບຂາດຢູ່ ແຕ່ບໍ່ທັນໄດ້ປ່ຽນເທື່ອ. ເອົາເຄເບິນທາຍມັດກ່ອນເນາະ. ກໍຊິຊື້ໃໝ່ຢູ່ ແຕ່ຍັງມັນໃຊ້ໄດ້ຢູ່ ກໍເລີຍໃຊ້ໄປກ່ອນ ເພາະວ່າເຄເບິນທາຍເອົາມາສອງສາມອັນເນາະ ໜ້າຈະຊ່ອຍໄດ້ຫຼາຍຢູ່. ອ່ະ ປະມານນີ້ເດີພີ່ນ້ອງ ບ່າວຄຳພາມາເລາະຮັບຊົມບັນຍາກາດງານໂລະລາດທີ່ຫຼວງພະບາງເນາະ ກະຕາມທີ່ເຫັນເລີຍເນາະ ສິນຄ້າຕ່າງໆ ມີຫຍັງຂາຍແດ່ ກະຕາມທີ່ໄດ້ເຫັນນຳກັນ. ຕອນນີ້ບ່າວຄຳກໍເມື່ອຍເລາະແລ້ວເນາະ ເນື່ອງຈາກມັນສຸດເສັ້ນທາງເລີຍເດ້ ທາງໜ້າກໍມີແຕ່ຮ້ານຂາຍເສື້ອຜ້າປະມານສີ່ຫ້າຮ້ານນີ້ແຫຼະ. ອ່ະ ດຽວນັ່ງກິນກາເຟໂຈມາກ່ອນພີ່ນ້ອງ ແລ້ວຄ່ອຍເດີນທາງນຳກັນຕໍ່ເນາະ. ໄປ ໃຫ້ທຸກຄົນໂຊກດີເດີເນາະ ພົບກັນໃໝ່ໃນຄລິບໜ້າ ຂໍຂອບໃຈ. ໜ້ອຍໜຶ່ງກໍເອົານະພີ່ນ້ອງ ຂໍແຕ່ໄດ້ຖ່າຍ.